ເອົາ ສະບາຍດີເນາະ. ສຳລັບວິດີໂອຕົວນີ້ ເຮົາຊິມາອະທິບາຍເລື່ອງ connecting flight ຄືວ່າພີ່ນ້ອງທີ່ວ່າຊິໄປອາເມລິກາບໍ ໃສກະຢ່າເນາະ, ເວລາລົງຍົນຈາກສາຍການບິນລາວບໍ ສາຍການບິນໄທໃສກະໄດ້ ຢູ່ສະໜາມບິນສຸວັນນະພູມ ປະເທດໄທນີ້ກໍເຂົ້າມາປັບ ເຮົາກໍຈະເຫັນນັ້ນ ອັນນີ້ອາດຈະແມ່ນຊັ້ນທີສອງ immigration ນີ້ ເຮົາບໍ່ໄປເດີ ຢ່າສຸພາກັນເຂົ້າໄປ ເພາະວ່າຄັນເຮົາຮູ້ຈັກວ່າເຮົາຊິບໍ່ໄດ້ລົງ ບໍ່ໄດ້ໄປຫຼິ້ນກຸງເທບ ມັນກໍບໍ່ເຂົ້າໄປ. ຖ້າເຂົ້າໄປແລ້ວມັນຊິໄດ້ເຮັດອັນນ່າ arrival card ບໍ ອອນລາຍ ມັນຊິຫຍຸ້ງຍາກ. ແລ້ວກໍດຽວນີ້ເຂົາເຈົ້າບໍ່ມີ paper ໃຫ້ເຮັດອີກ ຄືວ່າເຮົາກໍຕ້ອງໄປຕາມບ່ອນ connecting flight ບໍ່ອອກໄປເດີ. ກໍມີຫຼາຍໆຄົນນີ້ເຂົາເຈົ້າງົງເນາະ ງົງເລື່ອງຕໍ່ຍົນ ຄືວ່າເຮົາຕ້ອງເບິ່ງ transfer desk ເຂົ້າມາປັບແລ້ວ ເຮົາແມ່ນຕ້ອງມາ immigration ຫັ້ນບໍ່ໄປ ຕ້ອງມາທາງຂວາມື ຂວາມື. ເພາະວ່າ transfer desk number 3 ເດີ. ກະທີ່ເວົ້ານັ້ນແຫຼະ ເພາະຫຼາຍຄົນທີ່ວ່າຫຼົງເຂົ້າໄປໃນຫັ້ນ ແລ້ວເຂົາເຈົ້າຈັ່ງບັງຄັບໃຫ້ເຮັດ arrival card ແລ້ວກໍຕ້ອງໄດ້ເຮັດຫຼາຍໆຢ່າງ ໄປບ່ອນຮັບກະເປົາ ຂຶ້ນໄປອອກນອກໄປບ່ອນໃໝ່ ເຂົ້າມາເຮັດໃໝ່ ໂອ້ ມັນຫຍຸ້ງມັນຍາກ. ອັນນີ້ແມ່ນເບີ 3 ເດີ ເບີ 3 ທາງສຸດບ່ອນຂັ້ນໄດນີ້ເລີຍ ເຫັນບໍ່? ເຊື່ອມຕໍ່ຖ້ຽວບິນ connecting flight ກໍຊິມີເກດ S101 ແລ້ວກໍຫາ S128. ບ່ອນນີ້ແມ່ນບ່ອນເຂົາເຈົ້າຕໍ່ຍົນເດີ ຕໍ່ຍົນໄປຕ່າງປະເທດ. ເນຍ ບໍ່ອອກ ບ່ອນຕໍ່ຍົນໄປຕ່າງປະເທດ. ດຽວເຂົ້າມາກໍຊິເຫັນຄົນເຮັດວຽກຢູ່ນີ້ ຄົນເຂົາເຈົ້າກໍຊິບອກວ່າໄປໃສໄປໃສນີ້ ເຮົາກໍຊິເຫັນນັ້ນ ເຮົາກໍຊິເຫັນນັ້ນ ສາຍການບິນຫຼາຍໆສາຍການບິນ. ເວລາເຮົາຊື້ປີ້ຍົນກໍເບິ່ງວ່າເຮົາໄປຕໍ່ໃສຕໍ່ໃສ. ຫ້ອງຕໍ່ຢູ່ນີ້ກໍຊິຄິດວ່າມີຕົວດຽວນີ້ແຫຼະ ເພາະວ່າເຮົາບໍ່ໄດ້ເຂົ້າໄປບ່ອນອັນ immigration. ກໍຊິມີສາຍການບິນໄທ ສາຍການບິນຫຼາຍໆຢູ່ນີ້ ແປວ່າ China Airline ບໍ ຫຼືວ່າ China Eastern ບໍ ANA ຍົກຕົວຢ່າງເນາະ ແມ່ນບໍ່? ກໍມີ Emirates Qatar ກໍຢູ່ນີ້ ມີສາຍການບິນ EVA ກໍຢູ່ນີ້. ມາໝ່ອງນີ້ເດີ ນີ້ລະແມ່ນໝ່ອງຕໍ່ ແມ່ນໝ່ອງຕໍ່. ສຳລັບເຮົາເອງມາບ່ອນ China Airline ເພາະເຮົາຊິໄປສາຍການບິນ Airline ເດ້ ເຂົ້າໄປເອົາປີ້ດຽວນີ້ແຫຼະ. ຕອນນີ້ເຮົາກໍໄດ້ປີ້ເປັນທີ່ຮຽບຮ້ອຍແລ້ວ ຄືວ່າສອງປີ້ເລີຍ ຈາກ Bangkok ໄປໄທເປ ແລະ ໄທເປໄປ Seattle. ຫຼັງຈາກໄດ້ປີ້ຍົນເປັນທີ່ຮຽບຮ້ອຍແລ້ວ ເຮົາກໍຊິອອກໄປຂຶ້ນໄປຊັ້ນທີສາມບາດນີ້ ເພາະວ່າຊັ້ນສາມແມ່ນບ່ອນຕໍ່ຍົນ. ແລ້ວກໍປ້າຍມັນກໍຊິບອກວ່າ transfer ເນາະ transfer desk ໂຕສີຟ້າເດີ. Transfer ນີ້ມັນຊິໄປທັງສອງທາງ ແຕ່ວ່າທາງຫຼັງເຮົານີ້ເປັນ transfer ພາຍໃນປະເທດຂອງເຂົາເຈົ້າ ເພາະວ່າເຮົາຊິໄປ international ພະຍາຍາມເບິ່ງໂຕສີຟ້າເດີ ສີຟ້າໄປຕາມນັ້ນແຫຼະ. ເພາະວ່າຈັ່ງໃດກໍເບິ່ງນຳກັນ ເພາະວ່າເຮົາຊິເຮັດໃຫ້ມັນຈະແຈ້ງ ເພາະວ່າມີຫຼາຍໆຄົນງົງ ງົງມາແລ້ວຕ້ອງໄດ້ເຂົ້າໄປບ່ອນອັນ immigration ຫັ້ນ ແລ້ວກໍຫຼົງໄປ ແລ້ວກໍເສຍເວລາ ຕ້ອງໄດ້ເຊັກນັ້ນເຊັກນີ້ ກວດນັ້ນກວດນີ້ ເຮັດປານກັບຄືນໃໝ່. ນີ້ເຮົາກໍກັບຄືນມາໝ່ອງນີ້ ບໍ່ໄປເຂົ້ານີ້ເດີ ເພາະວ່າປີ້ຍົນເຮົາກໍໄດ້ເປັນທີ່ຮຽບຮ້ອຍແລ້ວ. ຄັນແມ່ນພີ່ນ້ອງບໍ່ເຂົ້າໃຈເນາະ ຫຼືວ່ານັ້ນ ໃຫ້ໄປຖາມອັນນ່າ Transfer Desk ເດີ ບ່ອນເຂົາເຈົ້າເຊື່ອມຕໍ່ ຖາມຊະກ່ອນ ຖາມ information ຄືວ່າເຈົ້າໄປ immigration ຫັ້ນ ໝາຍຄວາມວ່າແຈ້ງເຂົ້າປະເທດເຂົາ ແລ້ວກໍອອກໄປ ເຈົ້າຕ້ອງໄດ້ເຮັດ ແຈ້ງມາໃໝ່ ເຮັດໃໝ່ທຸກຢ່າງອີກ. ອັນນີ້ກໍມີໜ້າບ່ອນ monitor ໃຫ້ເບິ່ງຢູ່ເດີ ວ່າຄັນເຮົາບໍ່ແນ່ໃຈ ເຮົາກໍມາເຊັກຢູ່ນີ້. ຕອນນີ້ເຮົາຢູ່ຊັ້ນສອງ ເພາະຕ້ອງໄດ້ໄປຊັ້ນສາມ ເພາະວ່າເຮົາຊິ transfer. ກ່ອນເຮົາຊິ transfer ນີ້ ແນ່ນອນເຂົາເຈົ້າ ເຈົ້າໜ້າທີ່ເພິ່ນກໍຕ້ອງກວດເຮົາອີກເທື່ອໜຶ່ງ ເພາະວ່າກໍບໍ່ໄດ້ກວດຫຼາຍ ກໍຊິເປັນຕົ້ນກະເປົາ backpack ເຮົາບໍ ຫຼືວ່າພວກອັນນ່າ carry on ຈຳນວນນັ້ນແຫຼະ ປະມານນັ້ນແຫຼະ. ກໍຍັງດີ ໃຄກວ່າເຮົາໄປ immigration ຕົວນັ້ນບໍ່ໄປ. ເຂົ້າມາກໍຊິມີ transfer desk ກໍໄປຂົວນີ້ບັດນີ້. ຢ່າພາດເດີ ມານີ້ຕ້ອງໄປເບິ່ງຂົວນີ້ ກໍຊິມີ security ເພິ່ນຊິເຊັກກະເປົາໄປຊັ້ນແຫຼະບັດນີ້. ທາງເຂົ້າກໍຕົວນີ້ເດີ ທາງເຂົ້າ. ເອົາ ຕອນນີ້ກໍຂຶ້ນມາຮອດຊັ້ນສາມແລ້ວ ຫຼັງຈາກຜ່ານ security checkpoint ຮຽບຮ້ອຍແລ້ວ ກໍມີແຕ່ວ່າຊອກຫາໝ່ອງໄປເທົ່ານັ້ນລະບັດ. ຊິໄປບ່ອນເກດຂອງເຮົາເດີບັດນີ້ເດີ ວ່າຊອກບ່ອນ China Airlines. ເພາະວ່າມັນໄປງ່າຍ ເພາະວ່າເຮົາຕ້ອງເບິ່ງປ້າຍ ເບິ່ງອັນ ມີຫຍັງໄປນຳເນາະ. ຄືຈັ່ງຊັ້ນລະ ເຮົາຮູ້ຈັກວ່າ E6 ມັນກໍໄປງ່າຍໆ. ກໍມີລູກສອນໄປບອກ. ກໍມີລູກສອນຢູ່ນີ້ວ່າເຮົາໄປ E6 ກໍມາທາງນີ້. ພຸ້ນລະ ເຮົາກໍຊິໄປຈົນເຖິງ E6 ກໍ E4 ກໍໄລ່ລົງໄປພຸ້ນລະເດີ. ເພາະວ່າຕອນໄປເອົາຕິເກັດຫັ້ນ ຄັນແມ່ນ early ຫຼາຍ ຫຼືວ່າມັນໄວຫຼາຍ ເຂົາເຈົ້າກໍບໍ່ສາມາດອອກເກດໃຫ້. ເຮົາກໍວ່າຖ້າໃກ້ໆ ເຮົາກໍໄປເບິ່ງໃນ monitor ຫັ້ນ monitor screen ກໍ ແລ້ວເຮົາກໍຮູ້ຈັກວ່າໄປເກດໃດ ເຮົາກໍຮູ້. ມານັ່ງຖ້າຢູ່ສະໜາມບິນນັ້ນນາ ສຸວັນນະພູມນີ້ກໍມີຄວາມສະດວກສະບາຍຫຼາຍແນວ ກໍມີບ່ອນຊາດໂທລະສັບ ບ່ອນນັ່ງຖ້າກໍຫຼາຍ. ຕອນນີ້ເຮົາກໍມາເຖິງເກດ E6 ກໍໜ້າລຸງ E6. ຕອນນີ້ມັນຍັງໄວໂພດ ເພາະວ່າເຮົາຕ້ອງໄດ້ລໍຖ້າ ເພິ່ນຍັງບໍ່ທັນເປີດເທື່ອ ຈັກໜ້ອຍ. ຕອນນີ້ເຮົາກໍໄດ້ມາເຊັກເບິ່ງ monitor ອີກເທື່ອໜຶ່ງ ເພາະວ່າຕອນເຮົາໄປເອົາຕິເກັດກໍ ເພິ່ນຍັງບໍ່ທັນອອກອັນເກດໃຫ້ເຮົາ ເຮົາຕ້ອງໄດ້ລໍຖ້າ ເຮົາມາໄວໂພດ. ຄືຈັ່ງວ່າເຮົາກໍຫຼຽວເຫັນໃນອັນຕິເກັດເຮົານີ້ເນາະ ເຫັນບໍ່ ບໍ່ມີເກດ ແຕ່ກໍເຮົາມີ ແຕ່ເຮົາກໍມີ flight ບັດນີ້ CI 832 ເນາະ ເຮົາກໍຫຼຽວເຫັນຢູ່ນີ້ CI 832 ໄປໄທເປ ກໍຮູ້ຈັກຢູ່ແລ້ວວ່າເກດເຮົາ ເກດ E6 ນະ ບໍ່ ໄທເປ 832 ມັນກໍບໍ່ມີບັນຫາຫຍັງຍາກດອກ ເພາະວ່າເຮົາມາໄວກໍດີກວ່າມາຊ້າ. ແຕ່ວ່າຂໍຢ່າງດຽວ ຢ່າສູ່ພາກັນຫຼົງໄປບ່ອນ immigration ເທົ່ານັ້ນລະ ບໍ່ຕ້ອງເຂົ້າໄປ. ເອົາ ຖ້າໄປຖ້າມາກໍພໍດີເກດເປີດແລ້ວບາດນີ້ ເຂົ້າໄປແລ້ວ. China Airlines CI 832 ນະ. ສາວ China flight attendant. ຊິແຈ້ງພາສປອດ ແລ້ວກະທິເກັດ ບາດນີ້ ພາສປອດ ທິເກັດ. Thank you. ເຮົາກະງ່າຍເນາະ ກະຖືວ່າໝົດເທົ່ານັ້ນແຫຼະເນາະ. ເຮົາກະມາຮອດອັນເກດຂອງເຮົາລຽບຮ້ອຍ ກະມີແຕ່ຖ້າຊິຂຶ້ນຍົນເທົ່ານັ້ນໄດ໋ ບາດນີ້ໄດ໋. ສຳລັບວິດີໂອໂຕນີ້ກະແມ່ນເວົ້າກ່ຽວກັບການ transfer ຕໍ່ຍົນ ເປັນວິດີໂອທີ່ວ່າເນັ້ນໜັກໃສ່ການຕໍ່ຍົນເທົ່ານັ້ນເດີ. ບາງຄົນກໍຮູ້ແລ້ວກໍດີ ກໍຍັງມີຫຼາຍໆຄົນທີ່ວ່າເພິ່ນບໍ່ຮູ້ຈັກ ແລ້ວກໍ confuse ເນາະ ກໍຍັງວ່າວິດີໂອໂຕນີ້ກໍຊິຊ່ອຍໃຫ້ພີ່ນ້ອງໄດ້. ກໍປະມານນີ້ແຫຼະເນາະ ສຳລັບວິດີໂອໂຕນີ້ກໍໄດ້ເນາະ ກໍເປັນຄລິບສຳລັບຕໍ່ຍົນ ຫຼືວ່າ transfer ເຮົາເນັ້ນໜັກໃຫ້ບອກວ່າໃຫ້ພີ່ນ້ອງຫັ້ນຢ່າຊິຫຼົງໄປບ່ອນ immigration ເດີ ແປວ່າຄັນວ່າ transfer ຕ້ອງພະຍາຍາມໄປ transfer. ບາງເທື່ອເຈົ້າໜ້າທີ່ກໍບອກເຮົາຜິດກໍມີ ຄັນເຮົາໄດ້ອອກໄປແລ້ວໄປ ໂອ້ ຫຍຸ້ງ ແລ້ວກໍຕ້ອງໄດ້ກັບຄືນມາ check in check out ຢູ່ພໍປານນັ້ນລະ ເສຍເວລາ ແລ້ວກໍເປືອງໜ້າເຈ້ຍພາສປອດຂອງເຮົາອີກ ບາງເທື່ອເຮັດໃຫ້ເຮົາບໍ່ທັນຍົນຊ້ຳ. ເອົາ ຫວັງວ່າວິດີໂອໂຕນີ້ກໍເປັນຜົນປະໂຫຍດເລັກໆນ້ອຍໆໃຫ້ພີ່ໆນ້ອງໆເນາະ. ເອົາ ຂໍຂອບໃຈເດີ ພີ່ນ້ອງທີ່ເຂົ້າມາຮັບຊົມວິດີໂອຂອງເຮົາ. ສະບາຍດີ.